ຢ່າໃຫ້ຫຼາຍອ່ະ ແສນໜຶ່ງກໍພໍອ່ະ. ມາຊ່ວຍກັນ. ເອົາໂລດ. ເອົາ ຂອບ ນ້ອງໃຫ້ ຢູ່ດີມີແຮງ ມີອາຍຸໝັ້ນຍືນເດີ ສາທຸ ຄົນເດີ. ໂດຍ ໂດຍ ຊິເອົາເງິນໃຫ້ແສນໜຶ່ງໄປຊື້ເກີບເດີ. ໂດຍ. ແຕ່ຖ້າມື້ໃດນ້ອງມາຫາອ້າຍແດງ ລາວບໍ່ເຫັນເກີບນີ້ ຕີກັນ. ນີ້ແຫຼະກັບນ້ອງນີ້ແຫຼະ ເພາະວ່າເອື້ອຍສັນຍາຊິຊື້ເກີບເດ້. ຄັນບໍ່ເຫັນນີ້ຜິດກັນເດ້ ຄັນເຫັນກໍໂອເຄ ເອື້ອຍເພິ່ນຢາກໄດ້ເກີບນະ. ຊື້ໃຫ້ບໍ່? ຊື້ໃຫ້. ໂອ້ ແພງເດ້ບໍ່ເຈັບ. ນ້ອງເພິ່ນວ່າ 20 30 ເດ້. ມີເດ້ເກີບ 20 30. 20 30 ໃສ່ມື້ນີ້ ມື້ອື່ນພັງໝົດ. ບໍ່ວ່າຈັ່ງຊັ້ນນະ. ອີ່ຫຼີ. ອ້າຍເພິ່ນວ່າກະລວມກັບເພັດເລີຍ ປາຍ ແລ້ວກະຕິດປະຕອກປະຕູກະ 10 ລ້ານ 5 ແສນ ພີ່ນ້ອງເອີຍ. ເທື່ອໜ້າບໍ່ກ້າມາເລີຍເອີຍ. ໂອ້ ມາໂລດນະ. ຄັນມາ 10 ເທື່ອນີ້ພໍດີເບິດເລີຍ. ເພິ່ງພາເຈົ້າເອີຍ ນ້ອງນຸ່ງເອີຍ. ໂອເຄ ພໍ່ພີ່ນ້ອງເນາະ ບ່າວເຈັບກໍເດີນທາງມາກັບທີມງານຢູ່ບ້ານ ບ້ານຫຍັງນີ້ອ້າຍແດງ? ກຳກອກເກົ່າ. ບ້ານກຳກອກເກົ່າ ເມືອງທ່າແຕງ ແຂວງເຊກອງ ພີ່ນ້ອງເນາະ. ແມ່ນ. ມາຫາອ້າຍແດງເພິ່ນມາເວົ້າມາຄຸຍກັນເລື່ອງທີ່ຈະໄປຕໍ່ເຕີມເຮືອນຂອງນ້ອງນ້ຳຫວານ ແຕ່ວ່າເຮົາກໍເວົ້າເປັນທີ່ລຽບຮ້ອຍ ພີ່ນ້ອງເນາະ ຢູ່ໃນຄລິບຂອງອ້າຍພູວົງ ຫຼືວ່າອ້າຍວົງນັ້ນເອງ ພີ່ນ້ອງເນາະ. ແຕ່ວ່າແນະນຳໃຫ້ຕິດຕາມ ແຕ່ກໍມີແຕ່ຊິເວົ້າແບບຫຍໍ້ໆເລີຍ ຢູ່ຄລິບຂອງບ່າວເຈັບ ພີ່ນ້ອງເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ. ກໍຍິນດີຕ້ອນຮັບ ໃນບ້ານນີ້ ບ່າວເຈັບ ໃນບ້ານຄົນລະຄົນເນາະ ຄືເກົ່າຄືເດີມ ພີ່ນ້ອງເນາະ. ແມ່ນນະ. ສະບາຍດີເດີ ແດງເດີ. ໂດຍ ໂດຍ ສະບາຍດີບ່າວ ເຈັບ ສະບາຍດີເດີ ບ່າວຕູນເດີ ສະບາຍດີເດີ ທາງນັ້ນເດີ. ສະບາຍດີເດີ ກິນເຂົ້າກິນນ້ຳ ເອົາເບຍມາໂຊ ແຕ່ວ່າບໍ່ໄດ້ກິນ ພີ່ນ້ອງເອີຍ ແບບມາຕັ້ງໂຊ. ອ້າຍແດງເພິ່ນໃຫ້ກິນ ແຕ່ວ່າທີມງານເຮົາກິນບໍ່ໄດ້. ໄປກິນບາດນີ້ນ້ອງບອງເອີຍ ປະຕູ ນັ້ນຄືເອື້ອຍ ເມຍຂອງອ້າຍແດງ ພີ່ນ້ອງເນາະ. ມາຄຸຍວຽກ ເມຍໃຫຍ່ ມາຄຸຍວຽກ ເມຍນ້ອຍນີ້ບໍ່ຮູ້. ໂອ້ ເວົ້າ ຫຍອກເດີອ້າຍແດງເດີ. ໂດຍ ບໍ່ເປັນຫຍັງ. ກໍຄືມື້ນີ້ກໍເຮົາໄດ້ມາປຶກສາ ໂດຍ ວ່າຊິໄປສ້ອມແຊມເຮືອນຂອງນ້ອງນ້ຳຫວານ ພີ່ນ້ອງເນາະ. ອ້າຍເພິ່ນກໍເວົ້າໄປເວົ້າມາ ຄຸຍໄປຄຸຍມາ ຕໍ່ລົງ ເຮົາກໍຕໍ່ລົງ ອ້າຍແດງກໍຕໍ່ ເຮົາກໍຕໍ່ ບ່າວຕູນກໍຕໍ່ ກໍອ້າຍເພິ່ນວ່າກໍລວມກັບເພັດເລີຍ ປາຍ ແລ້ວກໍຕິດປະຕອກປະຕູກໍ 10 ລ້ານ 5 ແສນ ພີ່ນ້ອງເອີຍ. 10 ລ້ານ 5 ແສນ ກໍຄື 500 ຫຼຽນ ບໍ່ແມ່ນ 500 ບາດ 500 ຫຼຽນ ແຕ່ວ່າອ້າຍເພິ່ນກໍຫຼຸດໃຫ້ 5 ແສນ ປະຢູ່ຕັງຫັ້ນ ເພິ່ນວ່າ 10 ລ້ານ ຫຼຸດໃຫ້ 5 ແສນ ພີ່ນ້ອງນະ. ແຕ່ວ່າທາງເຮົາກໍຕອນນີ້ກໍບໍ່ທັນມີເງິນໄດ້ເດີ. ໂດຍ ໂດຍ ແຕ່ວ່າຊິລອງຖາມຜູ້ໃຫຍ່ເບິ່ງວ່າຊິເຮັດແບບໃດ ດຽວໃຫ້ຄຳຕອບໄດ້ຫຼືບໍ່ ແລ້ວຊິໂທໃສ່ ຫຼືວ່າແຊັດໃສ່ຫັ້ນນະ. ຄັນວ່າໄດ້ກໍໂອເຄ ອ້າຍແດງ ກຽມເດີ. ໂດຍ ຖ້າບໍ່ໄດ້ກໍ ໂອ້ ຂໍໂທດຫຼາຍໆເດີ ບໍ່ໄດ້ ປະມານນັ້ນ. ເປັນຫຍັງ. ກໍອ້າຍແດງສະບາຍຫັ້ນແຫຼະ. ໂດຍ ເປັນຫຍັງເຮົາຈຶ່ງເອົາອ້າຍແດງ ເຮົາສັ່ງໄດ້ນະ ສ່ຳລູກນ້ອງກໍວ່າໄດ້. ແມ່ນ. ສ່ຳລູກນ້ອງຫັ້ນນະ ລາວທີ່ຈິງລາວເປັນຊ່າງ ແຕ່ວ່າສ່ຳລູກນ້ອງ ເຮົາໄປເບິ່ງ ອ້າຍແກ້ໄຂຢູ່ນີ້ແດ່ ຢູ່ນີ້ແດ່ນະ. ກໍລູກນ້ອງຫັ້ນແຫຼະ. ແມ່ນ ກໍລູກນ້ອງຫັ້ນແຫຼະ ເພາະວ່າມີຫຍັງກໍຮັບໃຊ້ທາງທີມງານນີ້ແຫຼະ. ໂດຍ ຄັນວ່າຈັ່ງຊັ້ນຊະ ເພາະວ່າເຮົາມາເບິ່ງວ່າ ໂຕໃດເຮົາພໍໄປນຳກັນໄດ້ຫັ້ນນະ. ກໍບໍ່ແມ່ນລູກນ້ອງເຮົານີ້ຫາ ໂດຍ ຫາອ້າຍໄປຊ່ວຍ ບໍ່ແມ່ນຈ້າງໃຫ້ອ້າຍເພິ່ນໄປຊ່ວຍ ປະມານນີ້ພໍ່ພີ່ນ້ອງເອີຍ. ທາງນີ້ກໍກິນ ບ່າວຕູນ ນ້ອງບອງ ກິນ. ອັນນີ້ຫຼານບໍ່ ອ້າຍແດງ? ລູກໃພ້ ລູກໃພ້ ລູກໃພ້. ໂດຍ ເມຍຂອງລູກຊາຍ. ແມ່ນ. ຕ້ອນຮັບເປັນຢ່າງດີເລີຍພີ່ນ້ອງເອີຍ ຈັກເປັບຊີ ນ້ຳກ້ອນ ເຂົ້າປາອາຫານຊີ້ນ ພຸ້ນ ມີອັນນີ້ອີກພີ່ນ້ອງເອີຍ ແຕ່ວ່າຍ້ອມ ເປັບຊີເອົາໄດ້ຢູ່ພີ່ນ້ອງ. ອັນນີ້ຊື້ໄວ້ເດ້ ແນວພັນ ບໍ່ ເອົາມາແຕ່ໃສນີ້? ອັນນ່າປູກເອງ ເອື້ອຍຈະປູກ ໃຫ້ປູກເອງ. ແມ່ນ. ເອີ ໂຕ ບໍ່ເຈັບ. ປີໜ້າເອື້ອຍຊິເຮັດຢູ່ບ້ານອາລິງເດີ ມາກິນເດີ. ໂອ້ ເອີ ເວົ້າແລ້ວໃຫ້ໄປກິນ ທີມງານນີ້ ຄຳເວົ້າເລື່ອງກິນນີ້ ມາກິນໂລດ. ໂດຍ. ເອື້ອຍປູກ ພຸ້ນ ບໍ່ເຈັບ ມັນຊິຫຼາຍຢູ່. ເອີ ຈັກໜ້ອຍໄປເບິ່ງ ກິນເຂົ້າແລ້ວກໍໄປເບິ່ງພີ່ນ້ອງເອີຍ. ໄປ ໄປເບິ່ງ. ສະຫຼຸບແລ້ວເຮືອນຂອງນ້ອງນ້ຳຫວານຄື 10 ລ້ານ ອ້າຍເພິ່ນຫຼຸດໃຫ້ພີ່ນ້ອງເນາະ ແຕ່ວ່າກັນພີ່ນ້ອງເນາະ. ໄປກິນເຂົ້າກິນນ້ຳກ່ອນພີ່ນ້ອງ ດຽວເລາະເບິ່ງອ້ອມຮອບເຮືອນອ້າຍແດງກ່ອນ ແລ້ວກໍວ່າກັນ. ລຽບຮ້ອຍ ນ້ອງບອງ ບໍ່ຕູນ ໄປກິນນ້ຳຫວານຫຼາຍ ບໍ່ດີຕໍ່ສຸຂະພາບ. ໄປເບິ່ງ ລອງໄປເບິ່ງເຮືອນອ້າຍແດງເນາະ ອ້ອມຮອບບໍ່ເຄີຍເບິ່ງຈັກເທື່ອ. ໄປ ອ້າຍແດງ ພາ ໃຫຍ່ສ່ຳໃດເຮືອນອ້າຍ? ເຮືອນໃນຕະກີ້ນີ້ຄືວ່າເຄີຍເຫັນຢູ່ນະ. ມີຫຍັງໃຫ້ຊ່ອຍບອກເດີອ້າຍແດງເດີ. ໂອ້ ນີ້ເນາະ ເງິນຢູທູບເບົາເຈັບອອກຊື້ເລີຍ. ຮະ? ມັນຢູທູບເບົາເຈັບອອກຊື້ເລີຍ. ໝັ້ນໃຈບໍ່? ຫາ ປະຕູເປີດດູ ເຮືອນຊ່າງ ມີບໍ່ເຮືອນຊ່າງ? ນີ້ບໍ່ ປະຕູລຸ້ນແຕ່ກີ້ ມັນສຸກເສີນແລ້ວ. ເຮົາກໍໃສ່ເອົາຈັ່ງຊີ້. ເປີດໄດ້ບໍ່ປະຕູນີ້? ໄດ້ ໄດ້ໝົດ. ໄປ ໄປ ໄປເບິ່ງນີ້ເບິ່ງ ແຕ່ວ່າມັນກໍສູງຢູ່ໃດ ເຮືອນອ້າຍແດງ ປະຕູ ທາງນີ້ໂອເຄນີ້ເຮືອນ. ດຽວ ຮະ ຢ່າ ບໍ່ໃຫ້ຈັບເດ້ ຄວັນ ບໍ່ໃຫ້ຈັບເດ້. ເພາະວ່າຄົນໃດມີລູກນ້ອຍ ເຮົາກໍເອົາໂຕນີ້ເປັນຫຼັກເປັນຂວັນ ບໍ່ຢາກໃຫ້ຫຍອກ. ເອີ ເວລາພະຜີມາບໍ່ໄດ້ຫຍອກລູກ ແຕ່ມາຫຍອກອັນນີ້. ແມ່ນ. ກໍເຫັນຢູ່ບົນຕີນ ຍາມລົມພັດຫັ້ນບໍ່? ຫຍອກແລ້ວ. ອໍ ເວລາລົມພັດຕີງ ອັນນັ້ນແຫຼະເຂົາມາຫຍອກ. ອໍ ເຮືອນຄົວພີ່ນ້ອງເອີຍ. ປາໂທ້ ເອົ້າ ຂອງກິນອ້ອມຮອບເລີຍເດ້. ເອົາຈັ່ງຊີ້ແຫຼະ ນີ້ ອຸດົມສົມບູນ ອຸດົມສົມບູນແທ້. ໝາກແຂງ ໂອ້ຍ ເວລາຫຍັງເຮົາບໍ່ທົກບໍ່ທັນ ຢາກກິນ ເພາະວ່າກັບຈອກກັບແຈ່ວຫຍັງ ເຮົາກະມາເອົາໝໍນີ້ ມາລົງກິນ. ອັນນີ້ສວນບໍ່ນີ້? ບໍ່ແມ່ນ ປູກໄວ້ກິນຊື່ໆ. ຂາຍບໍ່? ຂາຍບໍ່? ບໍ່ໄດ້ຂາຍດອກ ມີແຕ່ຜູ້ໃດຢາກກະມາຂໍເກັບກິນ ຢູ່ບ້ານເຮົານະ. ປັນໃຫ້ພີ່ໃຫ້ນ້ອງກິນ. ເອົາເບິ່ງບໍ່ຕູນ ຈັກໜ້ອຍໜຶ່ງ. ກະ ເອົາບໍ່? ເອົາເລີຍ. ໄປປູກໄດ້ບໍ່? ຊິເປັນຫຍັງ ເອົາໂລດນະ. ຍາມນີ້ມັນຕາຍບໍ່? ຕາຍ ຍາມຝົນໄປແລ້ວ ບໍ່ຕາຍ. ກະ ຖາມແດ່ ເຮືອນອ້າຍແດງນີ້ຈັກປີອ້າຍແດງ? ເຮືອນນີ້ບໍ່? ໂດຍ. ປະມານ 22 ປີນີ້ແຫຼະ. 22 ປີ. ແມ່ນ. ເຮັດໄປນຳ ຢູ່ໄປນຳ. ແມ່ນ. ທາງນີ້ບໍ່ມີປະຕູພີ່ນ້ອງເອີຍ. ບໍ່ມີ. ຍັງບໍ່ທັນມີ. ເຈົ້າເນາະ 22 ປີ. 22 ປີ ເຈົ້າ ບ່າວຕູນ 9 ປີ ເອີຍ 29 ສະແດງວ່າຕັ້ງແຕ່ບ່າວຕູນອາຍຸ 7 ປີ. 7 ປີ. ບ່າວຕູນ 7 ປີ ອ້າຍແດງ ແຕ່ບໍ່ທັນແລ້ວເທື່ອເດ້ ເຮືອນອ້າຍແດງ. ຢ້ານວ່າພໍ່ແມ່ພີ່ນ້ອງເພິ່ນຊິຕັ້ງຂໍ້ສັງເກດ ແລະ ຂໍ້ສົງໄສ. ແມ່ນ. ວ່າເປັນຫຍັງ ທັງໆທີ່ຕົວເອງເປັນຊ່າງ ແລ້ວກໍໄດ້ເຮັດເຮືອນໃຫ້ໝູ່ ແລ້ວກໍໄດ້ຄ່າຈ້າງຈາກໝູ່ ຄືວ່າບໍ່ເຮັດໃຫ້ມັນແລ້ວເລີຍເຮືອນຕົວເອງ. ຖາມແດ່ແດງ ເງິນທີ່ໄດ້ມາ ເປັນຫຍັງຄືບໍ່ຊື້ ປະຕູ ປະຕູແດ່? ທາງນີ້ກໍບໍ່ມີເດ້ນີ້. ທາງນີ້ກໍບໍ່ມີ ກໍຢາກຮູ້ ບ່າວຕູນຢາກຮູ້ FC ຢາກຮູ້. ໂດຍ ໂດຍ ກະຄືຮູ້ຫັ້ນແຫຼະເນາະ ອ້າຍກະບໍ່ໄດ້ເອົາປຽບຜູ້ໄປເຮັດນຳ. ເຮົາກໍມາປັນກັນກໍບໍ່ໄດ້ຫຼາຍ ສົມມຸດວ່າຄືໄປກັບຊ່າງລາມ ເຮົາກໍປັນກັນ ຫຼາຍວ່າປະມານວ່າເຄິ່ງກັນຫັ້ນນະ. ອໍ ວ່າຈັ່ງຊັ້ນນະ. ໄດ້ ໄດ້. ສົມມຸດວ່າໄປເຮັດເຮືອນນີ້ 16 ລ້ານນີ້ ມາແບ່ງກັນ ຄົນລະສາມຄົນນີ້ກະ ມັນກະຊິໄດ້ເທົ່າໃດ ຜູ້ລະ ເຫຼືອກະຜູ້ລະ 4-5 ລ້ານ 4 ລ້ານ. 4-5 ລ້ານ. ແມ່ນ 3 ລ້ານນະ 3 ລ້ານປາຍນີ້ແຫຼະ ມັນເຫຼືອນະ ເຮົາຊື້ໝູມັນຫຍັງໄປ ທ່ຽວໄປທ່ຽວມາ. ຫັ້ນແຫຼະ ແຕ່ວ່າອ້າຍກະ ເລື່ອງຫັ້ນກະ ອ້າຍກະ ຊື້ແນວຈຳເປັນຫັ້ນແຫຼະ ຊື້ຢູກຊື້ຢາ ບາງທີຄອບຄົວບໍ່ສະບາຍ ບັດນີ້ພີ່ນ້ອງງານມັນມາເລື້ອຍໆ ຊ່ວງນີ້. ຫັ້ນແຫຼະ ມັນກະໄປຈັ່ງຊັ້ນແຫຼະ. ຄືຜ່ານມາອ້າຍເຮັດກະເກັບເງິນໄດ້ເລັກໆນ້ອຍໆ ກະຊື້ໄປຈັ່ງຊັ້ນແຫຼະ ຕົວໃດມັນຈຳເປັນກະຊື້ເອົາ. ເຂົ້ານ້ຳຕຳປາ. ແມ່ນ. ນັ້ນຄືສາເຫດທີ່ເຮັດໃຫ້ບໍ່ມີເງິນຊື້ຕະປູອີກແລ້ວ ຊື້ບານປະຕູ. ແມ່ນ. ຈັກບານແດ່ແດງ? ບານປະຕູບໍ່? ໂດຍ. ໜຶ່ງ ສອງ ສາມ ສີ່ ກັບຕົວນີ້ ຫ້າ ຫົກບານ ກັບບານໃຫຍ່ ກັບຕົວນີ້ ເຈັດ ຕົວນີ້ໄດ້ບໍ່? ເຈັດ. ເຈັດ. ສົມມຸດວ່າຊື້ໄມ້ແຄນປະມານຈັກລ້ານ? ປະມານເອົາເລີຍ 5 ລ້ານນີ້ແຫຼະ ປະມານ 5 ລ້ານ. ໂດຍ. 5 ລ້ານພໍບໍ່? ພໍ. 5 ລ້ານ. ເຮົາຊື້ເທົ່າໃດ? ເອົາ ຂອງເຮົານີ້ໄມ້ແຂງ 7 ລ້ານ. ບໍ່ນະ ທຳມະດາ ໄມ້ແດງ. ເອີ ໄມ້ແດງ ມັນໄມ້ແຂງ ໄມ້ແດງ 7 ລ້ານ ແຕ່ວ່າໄມ້ທຳມະດານະ 2 ລ້ານປາຍ. ມັນຕາມຂະໜາດເດ້ ຂະໜາດນັ້ນເທົ່າໃດ? ອໍ ຂະໜາດໃຫຍ່ເດ້ຕົວນີ້ ປະມານ 300 ໄດ້ບໍ່? ຍາວ ອັນນ່າ ສູງຫັ້ນ 90. 90. ແມ່ນ. 90 50 ບໍ່? ກວ້າງນີ້ 60. 60 ບໍ່? ຄັນສົມມຸດວ່າຊື້ໃນໄມ້ທຳມະດາ ໄມ້ແຄນທຳມະດານີ້ປະມານ 5 ລ້ານ ອ້າຍວ່າເນາະ. ປະມານນັ້ນແຫຼະ. 5 ລ້ານ. 300 ໂອເຄ ປະມານ 300 ຖ້າເປັນເງິນດອນປະມານ 300 ດອນ. 300 ຊື້ລັອກຊື້ອີ່ຫຍັງຕ່າງໆ ໜ້າຈະພໍແລ້ວ 300. ຖ້າເງິນບາດກໍປະມານ 10,000. ໝື່ນ. ທາງຊ່າງແດງເພິ່ນພີ່ນ້ອງ ແຕ່ວ່າເຮືອນນັ້ນ 22 ປີ ບໍ່ແລ້ວຈັກເທື່ອ. 22 ໄປ ປີ ບໍ່ຕູນເຮົາ ບໍ່ແລ້ວຈັກເທື່ອເລີຍ. ອອກເງິນກັນ. ຍັງບໍ່ແລ້ວ ນີ້ໆໆ ແລ້ວກໍແລ້ວ. ຍັງບໍ່ແລ້ວ ຂະດອງບໍ່ທັນໄດ້ແລ້ວ. ໄປໆ ທາງນັ້ນອີກ ທາງນີ້ດົນເລີຍ ຈັກໜ້ອຍຄລິບມັນຊິຍືດ ມັນຊິຍາວ ພີ່ນ້ອງເອີຍ. ຄັກເດ້ໄອ້ວົງ ສົມບູນ. ເອົາບໍ່ ເອົາບໍ່? ບໍ່ ໄດ້ແລ້ວ ອຸດົມສົມບູນເດ້. ໄດ້ແລ້ວເອື້ອຍ ຂອບໃຈຫຼາຍໆ. ບໍ່ໄດ້ໃສ່ປຸ໋ຍ ບໍ່ໄດ້ໃສ່ຫຍັງ ບໍ່ໄດ້ເລັ່ງ. ຄືວ່າທາງຫຼັງເຫັນສວນອ້າຍ. ໂດຍ ທາງໜ້າ ເພາະວ່າແບ່ງອັນນ່າ ຜົນລະປູກ ພໍໄດ້ອາໄສວ່າເກັບກິນຕອນເຊົ້າຕອນແລງ. ເຮົາກໍ ຂາຍບໍ່ອ້າຍ? ກໍບໍ່ໄດ້ຂາຍ ອາໄສແຕ່ວ່າກິນຢູ່ໃນຄອບຄົວນີ້ແຫຼະ. ໂອ້ ໝາກແຕງ ມື້ນັ້ນບໍ່ຕູນເອົາແລ້ວພີ່ນ້ອງເອີຍ. ບໍ່ມີໝາກແລ້ວມັນ. ໂອ້ຍ ເອື້ອຍສັ່ງມີແຕ່ເອົາ ມີແຕ່ເອົາ. ບໍ່ເຈັບ ຜັກຂີ້ຄູນີ້ງາມແທ້. ຮະ ນີ້ ເອົາເທີະ. ປູກແບບທຳມະຊາດເດີ. ເຮັດກິນບໍ່ ຫຼືວ່າເຮັດຂາຍແດ່? ເຮັດຂາຍແດ່ ເຮັດກິນແດ່. ເບື້ອງນັ້ນນັ້ນ. ໂອ້ຍ ຢູ່ບ້ານນາລິງກໍມີ. ຢູ່ໃສລະເມຍຂ້ອຍ? ເມຍເອີຍ ເມຍ ເມຍ ອັນນີ້ແດ່ ຢາກກິນບໍ່? ຂ້ອຍຄູຢາກກິນບໍ່? ອໍ ໂລເທົ່າໃດເກາະເອື້ອຍ? ກໍເອື້ອຍ ຊອຍເອື້ອຍ 20,000. ໂລ 20 ເນາະ. ໂອເຄ ເອົາຈັກ 2 ໂລ. ບໍ່ເຈັບເອົາເລີຍເນາະ. ເອົາໂລດນະ ເກັບເອົາໂລດ. ລັກເລີຍ. ບໍ່ ບໍ່ໄດ້ລັກນະ ຢູ່ນຳກັນຊິວ່າລັກ. ບໍ່ເຈັບໄປຕັ້ງຂີ້ລັກເນາະ ບໍ່ເຈັບເນາະ. ເກັບເອົາໂລດ ເກັບເອົາໂລດ. ຂີ້ລັກເນາະ ບໍ່ເຈັບເນາະ. ໂອເຄ ເອົາເລີຍຕົວນີ້ ຈຳ 2 ໂລ ໃຫ້ນ້ອງເດີ. ຄືເບື້ອງນັ້ນງາມກວ່າບໍ່? ໂອ້ ຕົວໃດກໍໄດ້. ເບື້ອງໃດກໍລົກເອົາໂລດ. 20,000 ເອົາໄປເຮັດຫຍັງ? ໂລ 20,000 2 ໂລ 40 ເອົາໄປເຮັດຫຍັງ? ໄດ້ເງິນມາເອື້ອຍ ຢາກຖາມ. ຫື? ຊື້ເກີບ ຊື້ເກີບບໍ່? ໃສເກີບ? ເກີບຂາດເນາະ. ຂອງໄກ່ກະ ມີກຳມະກອນຊ່ອຍພຸ້ນເດ້ ກຳມະກອນຊ່ອຍ. ເກີບລາຄາເທົ່າໃດເອື້ອຍຢາກຊື້? ເຈ້ ຫື? 20 30 ຫັ້ນແຫຼະ ເອື້ອຍບໍ່ເຄີຍໃສ່ເກີບແພງອີ່ສັງ. ຢາກສ້າງຝັນເອື້ອຍໃຫ້ເປັນຈິງ. ຊື້ຜັກອີກຄູ ອັນນີ້ບ່າວຕູນຊື້ ເຮົາຊິເອົາໂລໜຶ່ງ ເອື້ອຍຂາຍ 20,000 ບໍ່? ແຕ່ວ່າເບິ່ງ ບ່າວຕູນເອົາ 2 ໂລເນາະ ເຮົາບໍ່ເອົາ ເອົາ 2 ໂລ ນ້ອງບໍ່ເອົາລະ ນີ້ນະ ເອົາ 2 ໂລນະ ແຕ່ວ່າເຮົາຊິສ້າງພັນໃຫ້ເອື້ອຍເອງ ຊື້ໃຫ້ບໍ່? ຊື້ໃຫ້ ໂຢ ແພງເດ້ບໍ່ເຈັບ ເອົາ ເພິ່ນວ່າ 20 30 ເດ້ ມີເດ້ເກີບ 20 30 20 30 ໃສ່ມື້ນີ້ ມື້ອື່ນພັງໝົດ ບໍ່ວ່າຈັ່ງຊັ້ນນະ ອີ່ຫຼີ ນີ້ເອົາບໍ່ນີ້ ໂອ້ ລຸກງ່າຍເນາະ ເອີ ພໍບໍ່? ພໍແລ້ວຕິ 2 ໂລ ໂອ້ຍ ບໍ່ພໍດອກ ພໍວ່າ ບໍ່ຮອດຊ້ຳ ກາຍແລ້ວ 2 ໂລແດງ ທັນໄດ້ຮອດ ແພງ ເອື້ອຍບໍ່ຮູ້ເງິນອີກ ເອື້ອຍບໍ່ຮູ້ຈັກເງິນໄດ໋ ບໍ່ຮູ້ ເຊື່ອງແລະໄອ້ແດງ ເອື້ອຍບໍ່ໄດ້ຮູ້ ເອື້ອຍບໍ່ຮູ້ເງິນບໍ່? ວ່າ ອີ່ຫຼີບໍ່ແດງ? ໂອ້ ກໍຮູ້ຢູ່ບໍ່ຫຼາຍ ຮູ້ຢູ່ບໍ່ຫຼາຍ ເດີ ຊິເອົາເງິນໃຫ້ 100,000 ໄປຊື້ເກີບເດີ ໂດຍ ແຕ່ຖ້າມື້ໃດນ້ອງມາຫາໄອ້ແດງ ລາວບໍ່ເຫັນເກີບນີ້ຕີກັນ ນີ້ແຫຼະກັບນ້ອງນີ້ແຫຼະ ເພາະວ່າເອື້ອຍສັນຍາຊິຊື້ເກີບເດ້ ຄັນບໍ່ເຫັນນີ້ຜິດກັນເດ້ ຄັນເຫັນກໍໂອເຄ ເອື້ອຍເພິ່ນຢາກໄດ້ເກີບນະ ເອົາເອື້ອຍ ເອົາໄວ້ເດີ ຂອບໃຈຫຼາຍ ໂດຍ ໂອ້ຍ ໂນບ ໃຫ້ລ່ຳໃຫ້ລວຍເດີ ໃຫ້ຢູ່ດີມີແຮງ ບໍ່ເຈັບບໍ່ເປັນເດີ ໂດຍ ສາທຸ ເງິນເປືອນນະ ຊິມ້ຽນໃສ່ກໍມ້ຽນ ຂໍເອື້ອຍ ຂໍໃຫ້ລາວໄດ້ເມຍນະ ເອີ ຂໍໃຫ້ລາວໄດ້ເມຍງາມ ຜູ້ຮູ້ສະຫຼາດຫຼາດ ໃຫ້ຮັ່ງໃຫ້ມີ ໃຫ້ລ່ຳໃຫ້ລວຍ ບໍ່ທຸກບໍ່ຍາກ ດຽວ ພໍແລ້ວເອື້ອຍ ໂອ້ ຫຼາຍແລ້ວເອື້ອຍ ພໍແລ້ວ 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 ນ້ອງມອງຈັບເລີຍ ຊິມີທຸກຢ່າງ ພໍແລ້ວ ພໍແລ້ວ ໄດ້ແລ້ວ ບໍ່ຮອດ 2 ໂລຊ້ຳນະ ເບິດເຄິ່ງລ້ານເດ້ ພໍແລ້ວ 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 ທາງນີ້ລັກ ເອົາແລ້ວນະ ເອົາແລ້ວນະ ພໍແລ້ວ ພໍແລ້ວ ຢາກກິນຊື່ ພໍເອື້ອຍ ພໍແລ້ວ ເອົາແລ້ວນະ ກັບນ້ຳຖ້ວມຊື່ໆຫັ້ນ ເກີນເອົາໄດ້ 2 ໂລ ຢູ່ລິງກໍປູກບັກຫຼາຍໆ ສອງນານ ນານຍາວ ບໍ່ຕຽງມາ ພໍແລ້ວເອື້ອຍ ພໍແລ້ວເອື້ອຍເອີຍ ພໍແລ້ວ ພໍແລ້ວ ພໍແລ້ວເອື້ອຍ ເອົາມືເຮັດສົມ ໂອ້ຍ ຄັກຂະໜາດ ສັ່ນກ່ອນເຕ້ຂີ້ດິນ ສັ່ນອອກກ່ອນ ບໍ່ ສັ່ນກໍໄດ້ ໃສ່ເລີຍ ກາຍແລ້ວ 2 ໂລນະ ບໍ່ກາຍ 4-5 ໂລນະ ກາຍ ຍັງຊິບໍ່ກາຍ ກາຍແລ້ວ ເອື້ອຍມັນໃຈດີເດ້ ເຮັດຈັ່ງໃດ ໃຈດີຄືອ້າຍແດງເນາະ ຢູ່ນຳກັນໄດ້ນະ ກັບອ້າຍແດງ ນ້ອງເຄີຍລັກຖາມອ້າຍແດງເດ້ວ່າ ອ້າຍແດງ ເຄີຍແບບວ່າຮ້າຍກັນກັບເມຍໃສ່ ບໍ່ເຄີຍ ບໍ່ເຄີຍ ອ່ະ ໃສ່ ອ້າຍແດງບໍ່ເຄີຍດອກ ໃສ່ຮຸນແຮງນຳເອື້ອຍ ໂອ້ ຂອບໃຈຫຼາຍແດງ ຄົນໃຫຍ່ ພໍແລ້ວເອື້ອຍ ພໍແລ້ວ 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 ດຶງນະເອື້ອຍນະ ກາຍ 2 ໂລແລ້ວນີ້ ເອົາໂລດນາ ເຈົ້າພາບເພິ່ນຈັດໃຫ້ ພໍແລ້ວເອື້ອຍ ພໍແລ້ວ ໃສ່ມັນເຕັມຖົງໂລດ ຈັດໜັກອີ່ຫຼີນີ້ ເອົາໂລດ ພໍແລ້ວນະ ໄປເມືອເຮົາ ໄປເມືອ ເມືອ ໄປ ບັດອັນນີ້ໄດ້ບໍ່ເອົາບໍ່ຊອຍ ບໍ່ ໂອ້ ເອົາ ອີກແລ້ວ ເອົາ ພໍແລ້ວ ເກງໃຈ ເກງໃຈເອື້ອຍ ຈາກ 2 ໂລ ຕິດເບິ່ງ ຈ່າຍເງິນກ່ອນ ນີ້ເລີຍນີ້ ບໍ່ ຄັນບໍ່ເຈັບຕ່າງຫາກ ບໍ່ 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 ບໍ່ເຈັບ ເພິ່ນໃຫ້ຊື່ ໆ ຂ້ອຍໃຫ້ຊື່ໆເດ້ ຂ້ອຍບໍ່ໄດ້ອັນນັ້ນເດ້ ລາວໃຫ້ຊື່ໆ ໄປ ລາວໃຫ້ເອື້ອຍຊື້ເກີບ ແນວນັ້ນກໍຢ່າມັນແລ້ວ ໄປ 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 ບໍ່ຈ່າຍດອກ ບໍ່ ມັນຕ່າງເດ້ ນ້ອງຕ່າງຫາກເດີ ຕ່າງເດ້ ເຮົາໄດ້ຢາກໃຫ້ຊື່ເພາະວ່າ ໃຫ້ຢູ່ດີມີແຮງຕະຫຼອດເວລາ ມີ ເອົາ ຮະ ອົ້າ ເຮືອນອ້າຍແດງ ຄືເປັນແນວນີ້? ໂອ້ ນີ້ເດ້ ບ່າວຕູນ ນີ້ກໍມັນຢາກລົ້ມແລ້ວເດ້ ອີກແລ້ວ. ໂອ້ ໂອ້ ມືກອງ ມືກອງຄືຊາເດີ ມືກອງເຮົາ ຈົນຊິຂຶ້ນເດືອນຂຶ້ນດາວລະ. ໂອ້ຍ ເຮືອນອ້າຍແດງນະ ເບິ່ງນີ້. ໂອ້ ໂອ້ ປ່ຽນແລ້ວອ້າຍແດງ ປ່ຽນແລ້ວ ຕົວນີ້ຊົມແລ້ວ 22 ປີເນາະ ນີ້. ສັ່ນໄດ້ບໍ່ນີ້? ບໍ່ໄດ້ ຢ່າເດ້ ຢ່າ ຜິດຮີດເດ້. ໄດ້ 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 ຢ່າເດ້ ຫຼຸດເດ້. ຄັນບ້ານນ້ອງນີ້ສັ່ນນີ້ຜິດຮີດເດ້. ບໍ່ເປັນຫຍັງ ບ້ານອ້າຍບໍ່ເປັນຫຍັງ. ໃສ່ເດີເອີຍ ເວົ້າເມື່ອກີ້ນີ້ ອ້າວ ຫັກເລີຍ. ອ້າວ ຫັກ ປະຕູນີ້ ປະຕູ ເຮືອນນັ້ນ ເສົາຫັກ ມັນຫັກຕັ້ງແຕ່ກີ້ແລ້ວ ຕອນຍໍຕຳອິດ. ໂອ້ ຕອນຍໍຕຳອິດ ເພາະວ່າມັນໜັກເດ້ ມັນໜັກເທິງ. ໂອ້ ເກັບລາຍລະອຽດຂະໜາດນ້ອງເຮືອນຊານ. ໂອເຄ ມາບັດນີ້ ສົມມາພາຄວນແລ້ວ ຊິຈ່າຍຄ່ານີ້ກ່ອນ ໃຫ້ເອື້ອຍອ້າຍເພິ່ນ ພີ່ນ້ອງເອີຍ. ຢ່າໃຫ້ຫຼາຍ ແສນໜຶ່ງກໍພໍ. ມາຊ່ວຍກັນ. ເອົາໂລດ. ເອົາ ຂອບໃຈ ນ້ອງໃຫ້ ຢູ່ດີມີແຮງ ມີອາຍຸໝັ້ນຍືນເດີ ສາທຸ. ໝົດທຸກຄົນເດີ. ໂດຍ ໃຫ້ຢູ່ດີມີແຮງ ບໍ່ເຈັບບໍ່ເປັນ. ໂດຍ ໂດຍ. ຄົນໃຈດີເນາະ ຄົນໃຈດີ ຄົນເຂົາບອກກັນເນາະ. ຄັນຊິເວົ້າກັນດົນຈົນນ້ຳຕາໄຫຼເດ້ ຄັນເລົ່າໃສ່ກັນນ້ຳຕາໄຫຼເດ້. ເພາະເອື້ອຍບໍ່ເປັນເວົ້າແນວໃດ ບໍ່ເປັນອວຍພອນແນວໃດ ສ່ຳນັ້ນ. ໂດຍ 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 ໄດ້ແລ້ວ ໄດ້ ບໍ່ເປັນຫຍັງ ເຮົາກໍບໍ່ໄດ້ຕ້ອງການອີ່ຫຍັງເອື້ອຍ ບໍ່ເປັນຫຍັງ. ໂດຍ ໂດຍ ໄປບັດນີ້ ຂໍອະນຸຍາດເດີນທາງເດີ. ໂດຍ ໂດຍ ໂດຍ. ຖ້າມີຫຍັງກໍຊິໄດ້ມາຫາອ້າຍ. ໂດຍ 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 ໂດຍ. ຄືເກົ່າ. ຊັ້ນແຫຼະ ມີຫຍັງກໍໂທຫາ. ຂອບຄຸນຫຼາຍໆ ສຳລັບການຕ້ອນຮັບ ຂອບຄຸນດີອີ່ຫຼີ. ໂດຍ ໂດຍ ໂດຍ. ອີ່ມ. ມື້ໜ້າມື້ເນີຊິມາໃໝ່ອີກ. ສະແດງວ່າບໍ່ຢູ່ເຮືອນແລ້ວບັດນີ້ ຊິ ເປັນຫຍັງ ຍິນດີຕ້ອນຮັບສະເໝີ. ໂດຍ ໂດຍ ໄປຈັ່ງຊັ້ນເດີແດງເດີ. ໂດຍ ໂດຍ. ມີຫຍັງກໍ ຂອບໃຈຫຼາຍໆ. ຄັນບໍ່ເຈັບບໍ່ແຊັດກໍໃຫ້ບ່າວຕູນແຊັດນະ ສອງຄົນນີ້ແຫຼະ ກັບໄອ້ວົງ. ໄອ້ວົງມີເຟສຫຼືບໍ່? ຂອງອ້າຍແດງບໍ່? ຍັງມີແຕ່ສົ່ງຂ່າວກັນອອກ. ໂດຍ ໂດຍ ໂດຍ. ໄປ ກັນເດ້ ເດີນທາງເຮົາ ເດີນທາງກ່ອນພີ່ນ້ອງເອີຍ ໄປສູ່ຈຸດໝາຍປາຍທາງ ພຸ້ນແຫຼະ. ຈະກຳ ກຳ ກຳໃຫຍ່. ໄປ ບາຍບາຍ. ໄປໄວມາໄວເດີ. ຂອບໃຈ ຂອບໃຈ ຂອບໃຈບ່າວວົງ ຂອບໃຈບ່າວວົງ. ໂດຍ ໂດຍ ໂດຍ. ໄປ. ຂອບໃຈບ່າວເຈມ. ໂດຍ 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 ໂດຍ. ຄຳຄູນເດີ ເຮັງໆ ເດີ. ໂດຍ ໂດຍ ໄປ. ບ້ານນີ້ກໍເຮັງໆ. ຂອບໃຈຫຼາຍໆ ອ້າຍເດີ. ໂດຍ ໄປກ່ອນ. ໄປ ພີ່ນ້ອງ ເດີນທາງຕໍ່ພີ່ນ້ອງ. ບ່າວເຈັບກະມາຫາອ້າຍແດງ ເວົ້າເລື່ອງທີ່ຈະໄປສ້ອມແຊມເຮືອນຂອງນ້ອງນ້ຳຫວານ ແຕ່ວ່າອ້າຍວົງຖ່າຍເປັນທີ່ຮຽບຮ້ອຍ ລາຍລະອຽດພຸ້ນແຫຼະ ນຳຄລິບອ້າຍວົງ. ຄລິບບ່າວເຈັບກະບໍ່ມີຫຍັງຫຼາຍ ມີແຕ່ມາສະຫຼຸບຊື່ໆວ່າເທົ່ານີ້ ເທົ່ານີ້. ຢ່າໄປໂດດໄປຍຸກບໍ່ ບໍ່ແມ່ນແຫຼະ ບ່າວຕູນເອີຍ. ໂອ້ຍ ຈົນເບິດ. ເອີ້ນວ່າຫຍັງນີ້ ກໍບໍ່? ກໍບໍ່? ເອີ້ນວ່າຊຸມ. ມາເບິດກໍເລີຍ ກໍເບິດຮາກເບິດ ເບິດກໍເລີຍພີ່ນ້ອງເອີຍ. ຂະໜາດແທ້. ບໍ່ຕາຍ ຄັນຫົດ ບໍ່ຕາຍງ່າຍ. ມາປູກຢູ່ ຄືເອົາຫຼາຍແທ້ເອື້ອຍ. ບໍ່ ຍັດເບິດເລີຍ ຊິໄປປູກເລີຍ. ເອົາຂຶ້ນເບິດໂລດ. ເອົາຂຶ້ນໝົດກໍຕັດຕິໃບມັນ ຕັດໃບອອກ ຕັດໃບເລີຍ. ເອື້ອຍເອີຍ ເທື່ອໜ້າບໍ່ກ້າມາເລີຍເອື້ອຍເອີຍ. ໂອ້ ມາແລ້ວນະ. ຄັນມາ 10 ເທື່ອນີ້ພໍດີເບິດເລີຍ. ເພິ່ງພາເຈົ້າ ເອີຍ ນ້ອງນຸ່ງ. ບໍ່ໄດ້ຂະໜາດມື້ດຽວຍັງສ່ຳນີ້ນີ້ 10 ມື້ນີ້ 10 ມື້ໝົດເລີຍ ເບິດ ໝົດສວນເລີຍແດງ. ແລ້ວບໍ່ຂີ້ຖີ່ນະ ເອົາໂລດນະ. ແດງໄປຫາຂໍນຳຜູ້ອື່ນແລ້ວບັດນີ້. ຂໍນຳຜູ້ອື່ນກໍໄດ້ຢູ່ນີ້. ໂດຍ. ບໍ່ເປັນຫຍັງ. ຢູ່ນາເຂົາກໍປູກໄດ້ຢູ່ບ້ານອາລິງ ເຕັມຫັ້ນ ແບບຄວາຍງົວມັນຢູ່ ມັນບໍ່ຍັງ ມັນກິນ. ຊິກັບກໍບໍ່ໄດ້ກັບເນາະເອື້ອຍເນາະ. ຊິໄປປູກໄດ໋ນີ້. ນີ້ນະ ຝົນຕົກຊິປູກມັນບໍ່ຕາຍດອກ. ກິນນ້ຳ ກິນນ້ຳ ປູກນ້ຳເນາະ. ພໍລະ ພໍລະ ພໍແລ້ວ ຍັງບໍ່ເອົາໝົດ ເອົາເມືອ ເອົາໝົດ ເອົາເມືອເບິດເລີຍ. ແບ່ງໃຫ້ວົງເລີຍເດີ ບ່າວຕູນເດີ. ແບ່ງໃຫ້ ເອົາແລ້ວນະ ແບ່ງນຳກັນຫັ້ນແຫຼະ. ເບິດຕະຫຼາດໄປ ຍຸບຕະຫຼາດເລີຍ. ເອົາ ຜັກຫອມ ຫອມກໍມີ ຜັກຫອມຕີນຢູ່ນາ. ພໍລະ ພໍລະ. ປີບໍ່ໄດ້ ມັນຈັ່ງໂຕ ມັນຈັ່ງຂະຫຍາຍກ່ອນ. ເຖິງ ບໍ່ນະ ປີໜຶ່ງ ປີກາຍຂ້ອຍປູກ ຕ້ອງບໍ່ປີໜຶ່ງ ຂະຫຍາຍດີ. ເຖິງແລ້ວເວີຍ ປີກາຍຂ້ອຍປູກຫັ້ນ ໄດ້ບໍ່ເອົານຳຫຼານໄພ. ໂອ້ຍ ໝໍນີ້ເມື່ອແລ້ວ ເມື່ອແລ້ວຈຶ່ງ ຂະໜາດ ເຕັມຖົງ ເຕັມແລ້ວ ເຮົາບໍ່ໄດ້ຊ້ອມເນາະ. ເອີ ອາຍະ. ເອີ ຄັນຊ້ອມ ຄັນວ່າຊ້ອມກໍຊ້ອມ ເອີ ເອົາມາປູກກັບຮາກຫັ້ນແຫຼະ. ຄັນປູກຫັ້ນແນວນີ້ເດີ ປູກຫຼາຍມັນກໍບໍ່ເກີດເດີ ມັນແຕກກໍບໍ່ຫຼາຍບໍ່ໃຫຍ່ ນີ້ ໂອ້ ນີ້ ປູກໃສ່ນ້ຳເກາະເນາະ ເຈົ້າເນາະ. ເອີ ແລ້ວກໍມີກະຖົງອີກເນາະ. ເອົາຍັດໃສ່ລົດເລີຍ ໄດ້ຢູ່. ຫາກະຖົງກ່ອນ ອັນນີ້ໃສ່ກະສອບ. ເອົາແລ້ວບາດນີ້ ໂອ້ ຈົນໃສ່ກະສອບ. ໂອ້ ໃສ່ນີ້ແລ້ວມັນງ່າຍ ຈົນໃສ່ກະສອບເລີຍ. ເອີ ຫຼາຍເນາະ ກະສອບບໍ່ທັນໃສ່ອີກໄດ໋ນີ້. ໂອ້ຍ ໃສ່ແລ້ວ ກະສອບໄອ້ແດງໄປຊື້ເດ້. ເປັນຫຍັງ? ຄັບ ບາດນີ້ ໄປ ຂອບໃຈຫຼາຍໆເດີ ເດີ ໂດຍ ໃຫ້ລ່ຳໃຫ້ລວຍ. ໂດຍ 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 ບໍ່ມີ ໂດຍ ໂດຍ ເປັນໃຫ້ຢູ່ດີມີແຮງ. ໂດຍ ຂອບໃຈຫຼາຍໆ ນ້ອງເອີຍ ໂດຍ ໂດຍ ຂອບໃຈຫຼາຍໆ ໄປ ບາດນີ້ ໂອເຄ ພໍ່ແມ່ພີ່ນ້ອງເນາະ ທາງບ່າວເຈັບກໍເດີນທາງໄປກ່ອນ ແລ້ວກໍກັບທີມງານພີ່ນ້ອງ ຈະໄດ້ກໍຂອບອົກຂອບໃຈ ຂອບບຸນຂອບຄຸນ FC ທຸກໆທ່ານທີ່ເຂົ້າມາໃຫ້ກຳລັງໃຈຕະຫຼອດມາພີ່ນ້ອງເນາະ. ເຈີກັນຄລິບໜ້າຢູ່ທີ່ເຮືອນນ້ອງນ້ຳຫວານ ຫຼືວ່ານ້ອງໄມ້ ທາງທີມງານໄດ້ຊິອັບເດດກໍຈຶ່ງວ່າກັນພີ່ນ້ອງເນາະ. ສຳລັບຄລິບນີ້ ສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ໄປ ເດີນທາງໄປກ່ອນພີ່ນ້ອງ ໄປ ບາຍບາຍພີ່ນ້ອງ.